ສະບາຍດີ ສະບາຍດີເບິດທຸກຜູ້ທຸກຄົນເດີ ສະບາຍດີຢູທູບຊຸມເຈົ້າເອີຍ. ຂອບໃຈເດີທີ່ເຂົ້າມາໃຫ້ກຳລັງໃຈກັນ ແລ້ວກະຖາມສູດເນາະວ່າຂ້ອຍເອົາຫຍັງຫົດໝາກເຜັດຫັ້ນນາ ຊຸມເຈົ້າ. ຄັນແມ່ນຄົນລາວເຮົາເນາະ ກະຂ້ອຍເອົາແປ້ງນົວເດີຊຸມເຈົ້າເດີ ເອົາແປ້ງນົວຫົດ ເອົາແປ້ງນົວຫົດ ເຮົາໃສ່ແປ້ງນົວບ່ວງໜຶ່ງນະ ບ່ວງແກງເຮົານະ ຫຼືວ່າພາສາໄທກະເອີ້ນແມ່ນຫຍັງ ຜົງນົວບໍ ພາສາໄທເຂົາເຈົ້າເອີ້ນນະຜົງນົວ. ໃສ່ປະມານບ່ວງແກງໜຶ່ງ ແລ້ວກະນ້ຳຫັ້ນຖັງໜຶ່ງແບບນີ້ເລີຍຊຸມເຈົ້າ ຖັງໝາກເຜັດນີ້ເລີຍ ເຕັມຖັງອັນນີ້ເລີຍ ນ້ຳຫັ້ນນະ ເຕັມຖັງນີ້ ແລ້ວແປ້ງນົວນັ້ນປະມານບ່ວງໜຶ່ງ ບ່ວງຕັກແກງເຮົາຫັ້ນນະ ແລ້ວເຈົ້າຫົດ ຫົດແຕ່ປາຍຮອດເຫງົ້າວ່າຊັ້ນຊະ ຫົດແຕ່ປາຍຮອດເຫງົ້າ ແລະຊິມີດອກ ມີໃບ ມີຫຍັງປົ່ງຕະຫຼອດເລີຍ ຫົດທຸກທິດ ທິດໜຶ່ງເທື່ອໜຶ່ງວ່າຊັ້ນຊະເຈົ້າ. ມີແຕ່ແປ້ງນົວກັບນ້ຳລ້າໆກະໄດ້ ຫຼືວ່າເອົາແປ້ງນົວກັບນ້ຳເຂົ້າໝ່າ ຫຼືວ່ານ້ຳຊາວເຂົ້າຫັ້ນນະ ພາສາໄທເຂົາເອີ້ນນ້ຳຊາວເຂົ້າບໍ ແຕ່ຄັນແມ່ນຄົນລາວເຮົາກະເອີ້ນນ້ຳເຂົ້າໝ່າ ຫຼືວ່ານ້ຳມວກເນາະ. ລອງເຮັດເບິ່ງເດີຊຸມເຈົ້າເດີ. ແລະເວລາຈະປູກໝາກເຜັດຫັ້ນນະ ໃບມັນນີ້ນະ ເຈົ້າເດັດ ເດັດອອກໂລດ ເຈົ້າບໍ່ຕ້ອງຢ້ານ ເຫັນບໍ່ ຂອງຂ້ອຍໃນເຫງົ້າ ໃນເຫງົ້າຈະບໍ່ຄ່ອຍມີໃບ ເພາະຂ້ອຍຈະເດັດ ຈະລິອອກຫັ້ນນະຊຸມເຈົ້າ ມັນກະຊິມີໝາກ ຫົດທຸກທິດ ແລ້ວເຈົ້າຊິເຫັນຜົນ ດອກຊິອອກ ແລ້ວກະໃບ ສົມມຸດວ່າໃບຫ່ຽວ ໃບຫງິກ ໃບງໍຫັ້ນນະ ມັນກະຊິງາມຊຸມເຈົ້າ ລະໝາກກະຊິດົກ. ແລ້ວກະເອົາປຸຍຄອກ ຫຼືວ່າເປັນຂີ້ໄກ່ຂີ້ງົວໃສ່ກະໄດ້ຊຸມເຈົ້າ ລອງເດີ ລອງເຮັດເບິ່ງຫັ້ນນະ ແລ້ວຊຸມເຈົ້າຊິຮູ້ດອກ. ຂ້ອຍກະບໍ່ແມ່ນວ່າຊິຮູ້ເບິດທຸກຢ່າງເນາະ ແຕ່ວ່າຂ້ອຍເຮັດຫັ້ນນະ ຂ້ອຍເຮັດ ຂ້ອຍກະເລີຍມາກວຍຄລິບລົງເນາະ ແລ້ວບາດນີ້ເພິ່ນຖາມຫັ້ນນະວ່າຂ້ອຍເຮັດແນວໃດຫັ້ນນະ. ໝາກເຜັດຊິດົກຊິງາມ ບໍ່ວ່າຈະເປັນໝາກເຜັດ ບໍ່ວ່າຊິເປັນຫຍັງ ຊຸມເຈົ້າລອງເຮັດເບິ່ງເດີ. ເອົາຜົງນົວ ຫຼືວ່າແປ້ງນົວບ້ານເຮົາເອີ້ນເນາະ ລອງເບິ່ງ ນ້ຳຊາວເຂົ້າ ຫຼືວ່ານ້ຳລ້າໆກະໄດ້ຊຸມເຈົ້າ ຫົດທຸກທິດວ່າຊັ້ນຊະ. ຄືຂ້ອຍນີ້ຂ້ອຍຢູ່ລັດໜາວຊື່ໆ ຄັນແມ່ນຂ້ອຍຢູ່ລັດຮ້ອນນະ ປູກກິນຕະຫຼອດແລ້ງເລີຍຊຸມເຈົ້າ. ຕອນຂ້ອຍເມືອລາວ ຂ້ອຍກະເຮັດໃຫ້ແມ່ຂ້ອຍໄດ໋ ກໍມາຫັ້ນນະ. ລອງເດີຊຸມເຈົ້າເດີ ລອງເຮັດເບິ່ງວ່າຜູ້ໃດຢູ່ເມືອງລາວ ຫຼືວ່າຢູ່ເມືອງໄທ ຢູ່ໃສກະໄດ້ນະຊຸມເຈົ້າ ທົ່ວໂລກວ່າຊັ້ນຊະ. ຄັນຜູ້ໃດເຂົ້າມາເບິ່ງຄລິບຂ້ອຍນະ ຂ້ອຍຫາກະເກັບຫວ່າງອາທິດແລ້ວນີ້ເນາະ ເພາະວ່າໄດ້ຫ້າຄຸເກັບຫັ້ນນະ ກະເລີຍຍັງເຫຼືອແຕ່ໜ່ວຍຂາວໆມັນ ກະຊິທິດໜຶ່ງ ຫຼືວ່າ 3 ມື້ເກັບເທື່ອໜຶ່ງຊຸມເຈົ້າ ກະຊິປະມານນີ້ເລີຍ. ແຕ່ປານນັ້ນກະຍັງບໍ່ພໍກັນນະຊຸມເຈົ້າ ເພາະວ່າຂ້ອຍປູກຂາຍແດ່ ແລ້ວກະປູກກິນແດ່ວ່າຊັ້ນຊະ ເພາະວ່າເຮົາເຫຼືອກິນເຮົາກະຂາຍນະຊຸມເຈົ້າ ເອົາໄປເປັນອາຊີບໄດ້ ຫຼືວ່າປູກໃນເຮືອນໃນຊານໄດ້ນະຊຸມເຈົ້າ ແລ້ວກະປູກໃສ່ຖັງໃສ່ດິນທຳມະດາກະໄດ້ນະຊຸມເຈົ້າ ແຕ່ວ່າພະຍາຍາມໃສ່ປຸຍຄອກນຳຫັ້ນນະ ເພາະວ່າໝາກເຜັດນີ້ເຮົາຊິປູກປະແມ່ນ ແລ້ວເຮົາບໍ່ຫົດບໍ່ເທກແຄມັນ ມັນກະບໍ່ຂຶ້ນໃດ໋ຊຸມເຈົ້າ ໝາກກະບໍ່ເກີດໃດ໋ ເຈົ້າຕ້ອງເທກແຄໄປນຳຫັ້ນນະ ຕ້ອງເບິ່ງມັນໄປນຳຫັ້ນນະ ເພາະວ່າຄືບ້ານເຮົາສ່ວນຫຼາຍເພິ່ນຈະປູກຖິ້ມປະໄວ້ຫັ້ນນະ ຄັນຈະປູກຖິ້ມປະໄວ້ ເຈົ້າກະເອົາຂີ້ໄກ່ໄປໃສ່ບໍ່ ເອົາປຸຍຂີ້ງົວຂີ້ຄວາຍອີ່ຫຍັງໄປໃສ່ບໍ່ຫັ້ນນະຊຸມເຈົ້າ ກະລອງເຮັດເບິ່ງຫັ້ນນະ. ອັນນີ້ຂ້ອຍເກັບຫວ່າງທິດແລ້ວນີ້ໄດ້ປະມານຫ້າຄຸຊຸມເຈົ້າເອີຍ ຫ້າຄຸບໍ່ພໍກັນ ເພາະວ່າຂ້ອຍເອົາເຂົ້າຊ່ອງຟຣີດນະກະສີ່ຖົງຊິບລັອກແລ້ວຫັ້ນນະ ເພາະວ່າຂ້ອຍກະກຸ້ມອັນນັ້ນລະວ່າຊັ້ນຊະ. ຂອບມົກຂອບໃຈເດີຊຸມເຈົ້າເອີຍ ທີ່ເຂົ້າມາເບິ່ງ ແລະ ເຂົ້າມາຕິດຕາມກັນ ຂອບໃຈຫຼາຍໆ ບາຍບາຍ.